ບາຍດີ FC ທຸກຄົນ, ມື້ນີ້ຈະມາເຮັດຄລິບແນະນຳວິທີນັບເງິນໃນຮູບແບບຂອງທະນາຄານນັບເນາະ. ເຫັນຫຼາຍຄົນເອົາເງິນໄປຝາກທະນາຄານແລ້ວ ໄດ້ຍິນສຽງຈົ່ມສຽງວ່າ ວ່າພະນັກງານທະນາຄານນັບເງິນບໍ່ພໍເນາະ ຫຼືວ່ານັບເງິນເກີນ. ບາງທ່ານກໍອາດຈະຄິດວ່າ ຈັກດູດເງິນ ຫຼື ຈັກນັບເງິນຊີ້ນະ. ມື້ນີ້ຈະມາສະເຫຼີຍໃຫ້ຟັງເນາະ. ວິທີນັບເງິນຂອງທະນາຄານກໍຄືເພິ່ນແຍກຕາມປະເພດໃບເງິນ, ຕົວຢ່າງວ່າໃບ 10 ໃບ 20 ໃບແສນ ໃບ 50 ຈັ່ງຊີ້ເນາະ. ເພິ່ນຈະແຍກເປັນປະເພດໄວ້ແລ້ວ ເອົາປ້ອນເຂົ້າໃນສູດຄິດໄລ່ ແລ້ວກໍມັນຈະອອກມາຕາມມູນຄ່າຕົວຈິງຂອງເງິນຂອງລູກຄ້າເນາະ. ເພາະສະນັ້ນ ມື້ນີ້ຈະມາສ້າງສູດຄິດໄລ່ໃນຮູບແບບຂອງທະນາຄານເນາະ. ນີ້ບາງຄົນກໍຮູ້ວິທີຢູ່ ແຕ່ວ່າບໍ່ໄດ້ສ້າງເປັນສູດສຳເລັດຮູບຂຶ້ນມາໄວ້. ມື້ນີ້ຂ້ອຍຈະໄດ້ມາສ້າງເປັນສູດສຳເລັດຮູບ ແບບວ່າເປັນຈັກຄິດໄລ່ເງິນໂດຍສະເພາະເນາະ, ແຍກປະເພດໃບເງິນເຮົາ. ເພື່ອບໍ່ໃຫ້ເສຍເວລາເນາະ ເຮົາຂ້າມຂັ້ນຕອນໄປເລີຍເນາະ. ຄືເຮົານັບຄັດຫົວເງິນເຮົາກ່ອນວ່າເງິນທີ່ເຮົາຈະມອບມີເທົ່າໃດເນາະ, ນັບເປັນຄັດເປັນຫົວກ່ອນ. ຕົວຢ່າງວ່ານັບຄັດແລ້ວມີຢູ່ຈຳນວນ 20 ລ້ານ, ເຮົາປ້ອນເຂົ້າເລີຍ 20 ລ້ານເນາະ. ຫຼັງຈາກນັ້ນເຮົາກໍມາໃສ່ໃບເງິນຂອງເຮົາ, ຕົວຢ່າງວ່າໃບແສນ 100 ເນາະ, ໃບ 20 ໃບ 50 100, ໃບ 20 200, ໃບ 10 100 ເນາະ, ຊີ້ເນາະ. ນີ້ຄ່າຜິດດ່ຽງ ສະແດງວ່າເງິນທີ່ເຮົາຖືໄປມອບແມ່ນຖືກຕາມຈຳນວນທີ່ເຮົານັບເນາະ. ໃນກໍລະນີທີ່ວ່າເງິນຂອງເຮົາມັນມີຫຼາຍປະເພດໃບເງິນ ເຊັ່ນວ່າແບບນີ້ເນາະ, ປ້ອນຍອດເງິນຂອງເຮົາກ່ອນ 20 ລ້ານ. ຫຼັງຈາກນັ້ນເຮົາກໍມາປ້ອນໃສ່ ຕົວຢ່າງວ່າໃບແສນ 80 ເນາະ, ໃບ 50 110 ໃບ, ໃບ 20 250, ໃບ 10 ພັນ 149 ຊະ ຕົວຢ່າງບໍ່ເນາະ. ເຮົາກໍຄິດວ່າເຮົານັບຄັກແລ້ວໃນຄັດ ແຕ່ວ່າບັດມາຈ່າຍເງິນຕົວຈິງ ມັນເຫັນແຕ່ຊ່ຳນີ້ ຂາດໄປ 10 ພັນເນາະ. ອັນນີ້ເຂົາເອີ້ນວ່າເງິນຂາດເນາະ, ຂາດໄປ 10 ພັນ. ເພາະສະນັ້ນເຮົາຕ້ອງໄດ້ກວດຄືນກ່ອນຈະເອົາໄປມອບໃຫ້ຄົນອື່ນເນາະ ຫຼືວ່າມອບໃຫ້ທະນາຄານ. ເຮົາຕ້ອງລະອຽດດ້ວຍຕົວເຮົາເອງກ່ອນເນາະ ເພື່ອໃຫ້ສະບາຍໃຈທັງສອງຝ່າຍ ທັງຜູ້ມອບ ແລະ ຜູ້ຮັບເນາະ. ອັນນີ້ເປັນສູດຄິດໄລ່ ສາມາດໃຊ້ໄດ້ທັງໃນຄອມພິວເຕີ ແລະ ສາມາດໃຊ້ໄດ້ໃນໂທລະສັບມືຖືທຸກລຸ້ນເນາະ, ບໍ່ວ່າຈະເປັນ Android iPhone ເນາະ, ສາມາດນຳໃຊ້ໄດ້ໝົດເນາະ. ຖ້າໃຜສົນໃຈສູດຄິດໄລ່ດັ່ງກ່າວເນາະ ສາມາດຄອມເມັນຢູ່ໃຕ້ຄລິບໄດ້ເນາະ ຫຼືວ່າສາມາດອິນບັອກມາໄດ້. ຂໍຂອບໃຈ.